ຫົວໜ້າຄະນະໂຄສະນາສຶກສາສູນກາງພັກຄອມມູນິດຈີນ ກໍໄດ້ມີການເຂົ້າຢ້ຽມຢາມໂຮງຮຽນປະຖົມຫົວສ້ຽວທາງປາກເຊ. ເນື່ອງໃນໂອກາດຂອງການເດີນທາງຮ່ວມກອງປະຊຸມສຳມະນາທິດສະດີລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຈີນຄັ້ງທີ 13 ເຊິ່ງໄດ້ຈັດຂຶ້ນໃນວັນທີ 10 ແລະ ວັນທີ 11 ພະຈິກ 2025 ຢູ່ທີ່ແຂວງຈຳປາສັກ. ໃນວັນທີ 17 ພະຈິກ ຂໍອະໄພ ໃນວັນທີ 11 ພະຈິກ ປີ 2025 ທ່ານສະຫາຍ ຫຼີ ຊຸຍເລີຍ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາສຶກສາສູນກາງພັກຄອມມູນິດຈີນ ກໍໄດ້ເຄື່ອນໄຫວຢ້ຽມຢາມໂຮງຮຽນປະຖົມຫົວສ້ຽວປາກເຊ ໂດຍການນຳໜ້າພາທາງຂອງທ່ານສະຫາຍ ປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ພ້ອມດ້ວຍການນຳຈາກພະແນກການກົມກອງທີ່ກ່ຽວຂ້ອງຂອງແຂວງເຂົ້າຮ່ວມ. ແລະ ໃນນັ້ນກໍໄດ້ໃຫ້ກຽດຕ້ອນຮັບໂດຍທ່ານ ໄພທູນ ປະທຸມທອງ ປະທານສະມາຄົມຈີນແຂວງຈຳປາສັກ ພ້ອມດ້ວຍຄະນະນຳສະມາຄົມຈີນ, ຄະນະນຳພະນັກງານຄູອາຈານ ແລະ ກໍນ້ອງນ້ອຍນັກຮຽນໂຮງຮຽນຫົວສ້ຽວ ເຂົ້າຮ່ວມໃນການຕ້ອນຮັບ. ສຳລັບທາງໂຮງຮຽນຫົວສ້ຽວປາກເຊ ແມ່ນໄດ້ສ້າງຕັ້ງຂຶ້ນໃນວັນທີ ຂໍອະໄພ ແມ່ນໄດ້ມີການສ້າງຕັ້ງຂຶ້ນໃນປີ 1929 ເຊິ່ງເປັນໂຮງຮຽນທີ່ສອນກ່ຽວກັບພາສາຈີນທີ່ເກົ່າແກ່ທີ່ສຸດໃນລາວ ເປັນເວລາເກືອບໜຶ່ງສະຕະວັດ. ໂຮງຮຽນນີ້ໄດ້ມີການມຸ່ງໝັ້ນທີ່ຈະອະນຸລັກວັດທະນະທຳຈີນ ແລະ ປູກຝັງພອນສະຫວັນຊາວລາວທີ່ມີເຊື້ອສາຍຈີນ, ປູພື້ນຖານໜັກແໜ້ນສຳລັບການສຶກສາພາສາຈີນໃນທ້ອງຖິ່ນນັ້ນເອງ. ເຊິ່ງວ່າໂຮງຮຽນດັ່ງກ່າວນີ້ໄດ້ສ້າງຕັ້ງຂຶ້ນໂດຍຊາວຈີນກວາງຕຸ້ງຂອງ ສປ ຈີນ, ເຊິ່ງມີສິ່ງອຳນວຍຄວາມສະດວກໃນການສອນທີ່ທັນສະໄໝ ແລະ ມີຫຼັກສູດສອງພາສາກໍຄື ພາສາລາວ ແລະ ພາສາຈີນນັ້ນເອງ. ເຊິ່ງວ່າໃນປັດຈຸບັນ ໂຮງຮຽນດັ່ງກ່າວແມ່ນມີນັກຮຽນຫຼາຍກວ່າ 1,700 ຄົນ ແລະ ມີພະນັກງານຄູອາຈານຫຼາຍກວ່າ 100 ຄົນ. ເພື່ອເຮັດໃຫ້ນັກຮຽນມີຄວາມເຂົ້າໃຈທາງດ້ານວັດທະນະທຳຈີນໃຫ້ເລິກເຊິ່ງ, ທາງໂຮງຮຽນກໍໄດ້ມີການຮ່ວມມືກັບສູນວັດທະນະທຳຈີນປະຈຳ ສປປ ລາວ ຈັດເປັນກິດຈະກຳແລກປ່ຽນວັດທະນະທຳຈີນ, ການຮ່ວມມືວັດທະນະທຳລ້ານຊ້າງແມ່ນ້ຳຂອງ, ມິດຕະພາບຈີນລາວ ໃນຄັ້ງວັນທີ 10 ແລະ ວັນທີ 11 ພະຈິກ 2025 ນີ້ອີກດ້ວຍ. ເຊິ່ງວ່າພາຍໃນງານດັ່ງກ່າວຍັງມີກິດຈະກຳທີ່ໜ້າສົນໃຈຫຼາຍຢ່າງ ຢ່າງເຊັ່ນ ສິລະປະງານຝີມືຂອງຈີນ, ການຫຼິ້ນພື້ນເມືອງຈີນ ກໍຄືການລະຫຼິ້ນພື້ນເມືອງນັ້ນເອງ, ການວາງສະແດງຮູບພາບວັດທະນະທຳຂອງຈີນ ແລະ ການສະແດງ. ເປົ້າໝາຍກໍຄື ຫຼັງຈາກມີການຈົບງານນີ້, ນັກຮຽນທຸກຄົນສາມາດໄດ້ຮຽນຮູ້ ແລະ ເຂົ້າໃຈເຖິງວັດທະນະທຳຈີນຢ່າງເລິກເຊິ່ງກວ່າເກົ່າ, ປູກຝັງຄວາມມຸ່ງໝັ້ນ ແລະ ມີສ່ວນຮ່ວມໃນການປູກຝັງນັກຮຽນໃຫ້ເປັນຄົນຮຸ່ນໃໝ່ທີ່ມີທັດສະນະສາກົນ. ຈາກນັ້ນ, ຫົວໜ້າຄະນະໂຄສະນາສຶກສາສູນກາງພັກຄອມມູນິດຈີນ ກໍໄດ້ຢ້ຽມຢາມວັດພູຈຳປາສັກ ໂດຍໃຫ້ກຽດຕ້ອນຮັບໂດຍທ່ານ ວິໄລສັກ ສູນທອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຈຳປາສັກ ພ້ອມກັບຄະນະພັກ, ຄະນະປົກຄອງຂອງເມືອງຈຳປາສັກ ແລະ ກໍການນຳ ແລະ ກໍພະນັກງານວິຊາການພາຍໃນຫ້ອງການມໍລະດົກໂລກວັດພູຈຳປາສັກ ເຂົ້າຮ່ວມໃນການຕ້ອນຮັບໃນຄັ້ງນີ້. ສຳລັບທາງວັດພູຈຳປາສັກ ມໍລະດົກໂລກຂອງລາວ ແມ່ນໄດ້ຂຶ້ນທະບຽນເປັນມໍລະດົກໂລກແຫ່ງທີສອງຂອງປະເທດລາວໃນປີ 2001 ຈາກທາງອົງການຢູເນສໂກ. ວັດພູເປັນບູຮານສະຖານທີ່ທີ່ຕັ້ງເດັ່ນຢູ່ເທິງໂນນພູ. ພູບ່ອນນີ້ເຄີຍເປັນສະຖານທີ່ສັກສິດ ແລະ ແຫຼ່ງອາລິຍະທຳບູຮານເຖິງສາມສະໄໝນຳກັນກໍຄື ອານາຈັກ ຂໍອະໄພ ເປັນອານາຈັກເຈນລະ, ອານາຈັກຂອມ ແລະ ສຸດທ້າຍກໍຄືອານາຈັກລ້ານຊ້າງນັ້ນເອງທ່ານຜູ້ຊົມ. ແລະ ກໍຍັງເປັນສະຖານປັດຕະຍະກຳພິເສດແຫ່ງໜຶ່ງທີ່ມີຄວາມເກົ່າແກ່, ເຊິ່ງເປັນອາຄານກົກເຄົ້າທີ່ສ້າງຕັ້ງຂຶ້ນໃນສະຕະວັດທີ 6. ຫຼັງຈາກນັ້ນກໍໄດ້ມີການຕໍ່ເຕີມຕາມຍຸກຕາມສະໄໝຕໍ່ມາ ຈົນມາເຖິງສະຕະວັດທີ 15. ວັດພູເປັນບູຮານສະຖານທີ່ທີ່ໄດ້ຮັບອິດທິພົນທາງດ້ານວັດທະນະທຳມາຈາກຫຼາຍແຫ່ງ, ເຊິ່ງລວມແລ້ວມີສິລະປະຂອມ, ອິນດູ ແລະ ພຸດ, ຕາມຮ່ອງຮອຍຫຼັກຖານທີ່ໄດ້ມີການສະແດງໃຫ້ເຫັນເຖິງລວດລາຍສິລະປະຕາມສະຖານທີ່ຕ່າງໆໃນຂົງເຂດຂອງວັດພູແຫ່ງນີ້, ບໍ່ວ່າຈະເປັນຮີດຄອງ ແລະ ກໍການເຊື່ອຖືນັ້ນເອງທ່ານຜູ້ຊົມ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານໃນຄັ້ງນີ້ທີ່ໄດ້ນຳມາລາຍງານນັ້ນເອງທ່ານຜູ້ຊົມ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ເກີດຂຶ້ນຢູ່ທີ່ທາງແຂວງຈຳປາສັກ. ທັງໝົດກໍຕ້ອງຂໍຂອບໃຈພາບຂ່າວຄັ້ງນີ້ຈາກ ສິດທິໄຊ ແກ້ວທອນຈັນ.